ສະບາຍດີ, ພົບກັບ ເອັກໄຊກຣາຟິກ ສອນກຣາຟິກອອນລາຍ. ສຳລັບຄລິບນີ້ເຮົາຈະມາສ້າງກຣາຟິກປະມານນີ້. ຈາກນັ້ນຈະໄປເລີ່ມທຳກັນເລີຍ. ຂັ້ນຕອນແລກຕ້ອງສ້າງແບັກກຣາວຂຶ້ນມາກ່ອນ. ວິທີເລືອກແບັກກຣາວກໍຄືສ້າງສາບສີ່ຫຼ່ຽມມາວາດທັບຂອບມາເລີຍເນາະ. ອັນນີ້ຈະສ້າງໄວ້ແລ້ວ. ຈາກນັ້ນໄປເລືອກເຄື່ອງມື Rectangle Tool ກົດປຸ່ມ Shift ແລ້ວ Alternate ຄ້າງໄວ້ເນາະ, ຂະຫຍາຍຂຶ້ນມາ. ທຳການປ່ຽນສີ, ຈະເອົາສີປະມານນີ້. ໂຄດຂອງສີຈະເປັນ 0F0C0D ຄລິກໂອເຄ. ຈາກນັ້ນທຳການໝູນຈະປະມານນີ້. ໃຫ້ສັງເກດທີ່ເສັ້ນສີຂຽວ, ຖ້າເສັ້ນສີຂຽວຂຶ້ນມາ ສະແດງວ່າ ອົງສາຂອງມັນຈະທ່ຽງຕົງກັນແລ້ວ. ຈາກນັ້ນເລືອກວັດຖຸສີດຳ ແລ້ວເລືອກມາທີ່ເຄື່ອງມື Pathfinder. ຖ້າບໍ່ມີ Pathfinder ໃຫ້ໄປເອົາທີ່ Windows. ຈາກນັ້ນ ເລືອກເຄື່ອງມື Unit ຈະໄດ້ປະມານນີ້. ຈາກນັ້ນທຳການຫຍໍ້ເຂົ້າໄປ. ແນະນຳວ່າບໍ່ຕ້ອງກົດຫຍັງ, ຫຍໍ້ເຂົ້າໄປເລີຍເນາະ. ຈາກນັ້ນທຳການ Copy. ວິທີການ Copy ກົດປຸ່ມ Alternate ຄ້າງໄວ້ອອກມາ ແລ້ວທຳການປ່ຽນສີ ຈະເອົາເປັນສີດຳສົດ. ໂຄດຂອງສີຈະເປັນເລກສູນຫົກໂຕ. ຈາກນັ້ນຄລິກໂອເຄ. ຈາກນັ້ນນຳວັດຖຸທີ່ເປັນສີອ່ອນຂຶ້ນມາໄວ້ຢູ່ຂ້າງໜ້າ. ຄລິກຂວາເລືອກ Arrange ເລືອກ Bring to Front ຈະໄດ້ປະມານນີ້. ຈາກນັ້ນໃຊ້ເຄື່ອງມື Pen Tool ຂໍສະປີດໜ້ອຍໜຶ່ງເນາະ ເພາະວ່າເພື່ອປະຢັດເວລາໃນການສ້າງຄລິບ ເພື່ອຈະບໍ່ເປັນພາລະຫຍຸ້ງຍາກໃນການຕັດຕໍ່ຄລິບ ຫຼືວ່າຢາກເພີ່ມສຽງດົນຕີໃສ່. ແລະເຮົາໄດ້ລອງສ້າງຜ່ານມາແລ້ວວ່າ ຈະພົບວ່າ ຄລິບຂອງວິດີໂອນີ້ຈະມີຄວາມຍາວຫຼາຍ. ຈາກນັ້ນໃຊ້ເຄື່ອງມື Pen Tool ແລ້ວມາແຕ້ມປະມານນີ້. ຈາກນັ້ນທຳການດູດສີ, ໂຄດຂອງສີຈະເປັນໂຄດສີດຳສົດ. ສຳລັບຂ້າງນີ້ກໍມາແຕ້ມຄືເກົ່າ, ມາໃຊ້ເຄື່ອງມື Pen Tool ມາແຕ້ມຄືເກົ່າເລີຍ. ຈາກນັ້ນນຳເຄື່ອງມືຕົວນີ້ມາໄວ້ຢູ່ດ້ານໜ້າ. ວິທີນຳຂໍ້ມູນກໍຄື Bring to Front Send to Back ປະມານນີ້. ຈາກນັ້ນວັດຖຸນີ້ ວັດຖຸທີ່ເປັນສີດຳສົດ ເຮົາຈະທຳການລວມກຸ່ມກັນ ມາທີ່ເຄື່ອງມື Pathfinder ແລ້ວເລືອກ Unit ມັນຈະເປັນວັດຖຸດຽວກັນເລີຍບາດນີ້. ມັນຈະຄືນພິມກັນເລີຍ ເປັນແບບນີ້ເລີຍ. ຈາກນັ້ນ ມາໃສ່ເຄື່ອງມື Pen Tool ອີກຄືເກົ່າ ແຕ້ມລົງມາ. ສັງເກດເສັ້ນສີຂຽວ ມັນຈະມີຄວາມທ່ຽງຕົງໃຫ້ເນາະ ດຶງລາກລົງມາ. ຈາກນັ້ນ ເສັ້ນສີຂຽວ. ຈາກນັ້ນສຳລັບຕົວນີ້ ຄລິກເມົາສ໌ຄ້າງໄວ້ ແລະ ທຳການລາກກ່ອນ ເພື່ອຈະເຮັດໃຫ້ເປັນເສັ້ນໂຄ້ງ. ຈາກນັ້ນທຳການຕັດແຂນ ເອົາເມົາສ໌ມາຈິ້ມໃສ່ຈຸດນີ້ ມັນຈະທຳການຕັດແຂນ. ຖ້າເຮົາບໍ່ຕັດແຂນແມ່ນມັນຈະໂຄ້ງໃຫ້ເຮົາອີກ. ວັດຖຸທາງເທິງ ຈະທຳການລວມກຸ່ມໄປກ່ອນເນາະ ແລ້ວ Bring to Front. ຈາກນັ້ນໃຊ້ເຄື່ອງມື Align ເພື່ອສ້າງຄວາມທ່ຽງຕົງໃຫ້ມັນ. ຈາກນັ້ນຕົວນີ້ທຳການຫຍໍ້ຂະຫຍາຍໜ້ອຍໜຶ່ງ ຖ້າໃຫຍ່ເກີນໄປກໍເອົາລົງອີກໜ້ອຍໜຶ່ງ. ແລ້ວ Ungroup ອອກມາຄືນ ເພື່ອຈະທຳການ Copy ວັດຖຸທີ່ໜຶ່ງ ເພື່ອຈະຕັດ ຈາກນັ້ນເລືອກວັດຖຸທັງສອງ ວັດຖຸດ້ານຫຼັງທີ່ເປັນ ໃບໝວກບໍ່ກ່ຽວເດີ ຈະເອົາແຕ່ວັດຖຸທີ່ນີ້ ເພື່ອຈະທຳການຕັດ ຢາກໃຫ້ມັນເປັນເສັ້ນໂຄ້ງຕາມນີ້ ເຊິ່ງເຮົາກໍບໍ່ສາມາດອະທິບາຍໄດ້ເນາະ ເຮົາມາເບິ່ງເອົາກັນເລີຍ. ຈາກນັ້ນໃຊ້ເຄື່ອງມື Minus Import Minus Front ມັນຈະໄດ້ປະມານນີ້. ຈາກນັ້ນໃຊ້ເຄື່ອງມືວົງກົມອີກ ມາສ້າງຢູ່ໃນນີ້. ສັງເກດທີ່ສີຂຽວ ເສັ້ນສີຂຽວມັນຈະຂຶ້ນມາ. ຈາກນັ້ນໃຊ້ເຄື່ອງມື Pen Tool ແຕ້ມອອກມາ. ແຕ້ມອອກມາ ຈາກນັ້ນມາຂີດຂ້າເສັ້ນ Fill ອອກແລ້ວ ຄລິກທີ່ Stroke ແລ້ວເພີ່ມເສັ້ນ Stroke ໄປໃຫ້ມັນ ເພີ່ມຂອບໃຫ້ມັນ ເອົາປະມານ 11 ຈາກນັ້ນທຳການປ່ຽນສີ ທຳການປ່ຽນສີແລ້ວມາທີ່ສະໂຕຣກ ເລືອກແຄັບ ແລະ ເປັນລາວແຄັບ. ຈະເຫັນວ່າມັນຈະມີຄວາມລະອຽດຕົງຢູ່ປາຍຂອງມັນເນາະ. ຈາກນັ້ນມາທີ່ເມນູອອບເຈັກ ແລະ ເລືອກເອັກສແພນ ຄລິກໂອເຄ. ຈາກນັ້ນທຳການກັອບປີ້ອອກມາ. ວິທີການກັອບປີ້ ກົດປຸ່ມອອລເຕີເນດຄ້າງໄວ້ ແລ້ວກໍດຶງເມົາສ໌ລາກອອກມາເລີຍ. ຈາກນັ້ນທຳການ ຂໍອະນຸຍາດຊູມເຂົ້າໄປໃກ້ໆ. ຈາກນັ້ນທຳການປັບແຕ່ງຂຶ້ນມາໃຫ້ມັນເປັນເຄິ່ງໜຶ່ງ ໃຫ້ມັນຄົນລະເຄິ່ງ. ລາກວັດຖຸທັງສອງ ແລ້ວເລືອກເຄື່ອງມືດີໄວ ດີໄວຕ້ອງໄປເອົາຢູ່ແພັດໄຟເດີ. ຈາກນັ້ນຄລິກຂວາເລືອກອັນກຣຸບອອກມາເນາະ. ລົບຊິ້ນສ່ວນທີ່ເກີນອອກ. ຊິ້ນສ່ວນນີ້ເຮົາຈະທຳການປ່ຽນສີ ຄືຈະເຮັດເປັນສີເຂັ້ມ ແລະ ສີອ່ອນ ເພື່ອຈະເຮັດໃຫ້ມັນເບິ່ງມີມິຕິໜ້ອຍໜຶ່ງ. ຈະປະມານນີ້. ຈາກນັ້ນໃຊ້ເຄື່ອງມືສີ່ຫຼ່ຽມ ໃຊ້ເຄື່ອງມືສີ່ຫຼ່ຽມວາດລົງມາຕາມນີ້. ສຳລັບຕົວນີ້ຈະທຳການລວມກຣຸບໄວ້ກ່ອນ. ໃຊ້ລູກສອນສີຂາວຈິ້ມຢູ່ປາຍມັນບາດໜຶ່ງ ແລ້ວງາງເຂົ້າມາ. ຈິ້ມລົງໄປ ແລ້ວກໍງາງເຂົ້າມາ ຈະໄດ້ຢູ່ປະມານນີ້. ຈາກນັ້ນໃຊ້ເຄື່ອງມືເປັນທູ ຈິ້ມທີ່ຈຸດກາງ ຈະສ້າງເປັນມິຕິອີກຄືກັນ. ສ້າງໃຫ້ມັນເບິ່ງແບບມີມິຕິ ກໍຄືຈະຄ້າຍໆແບບມັນຈະເປັນສີເງົາ. ຈິ້ມເອົາສີຕົວນີ້ລົງໄປ. ສຳລັບໂຄດສີ ເຮົາລືມບອກເນາະ, ດຽວຈະບອກໂຄດສີຕົວນີ້ກ່ອນ ຈະເປັນ F7941E ຈະເປັນສີອ່ອນ, ຖ້າເປັນສີແກ່ກະຈະເປັນ D37105. ສຳລັບຜູ້ໃດທີ່ຕາມໆ ກໍໃສ່ໂຄດສີລົງໄປເລີຍ, ຈາກນັ້ນທຳການລວມກຣຸບໄວ້. ສຳລັບໝວກຕົວນີ້ກໍຈະທຳການປ່ຽນສີຄືກັນ. ບໍ່ແມ່ນວ່າປ່ຽນສີ ກໍຄືຈະເພີ່ມສີໃຫ້ມັນແບບມີມິຕິ. ແຕ້ມລົງມາບໍ່ງາມກໍໄດ້ ເພາະວ່າເຮົາຈະທຳການຕັດເອົາໄວ້ຢູ່ແລ້ວ. ວິທີການຕັດຄືເກົ່າ ເລືອກເຄື່ອງມືນີ້ ແລ້ວຈິ້ມຕົວນີ້ ຈະເອົາເປັນສີທີ່ອ່ອນກວ່າ ຈະເປັນສີນີ້. ຈາກນັ້ນ ສຳລັບໝວກກໍຈະເບິດເທົ່ານີ້. ຕົວນີ້ຈະອະນຸຍາດ ສຳລັບໝວກຈະໂຈະໄວ້ຕົງນີ້ກ່ອນ. ຈາກນັ້ນທຳການ ດຽວຂໍກັອບປີ້ ຂໍອະໄພ ດຽວຂໍກັອບປີ້ຕົວນີ້ອອກມາກ່ອນ. ຈາກນັ້ນທຳການລວມກຣຸບ ເອົາໄປໄວ້ດ້ານເທິງກ່ອນ. ຂັ້ນຕອນຕໍ່ໄປຈະເປັນການສ້າງປຶ້ມ. ວິທີການສ້າງປຶ້ມ ອັນນີ້ຈະເປັນໜ້າປົກຂອງປຶ້ມ ຈະສ້າງແບບດຽວກັນຄືໃບໝວກ ຄືໃບຂອງໝວກໃນມື້ຮັບປະລິນຍາ ຫຼືວ່າຮັບໃບປະກາດ. ຈາກນັ້ນທຳການດູດເອົາສີເກົ່າ. ໂຄດສີຈະເປັນ F74F8E ຄລິກໂອເຄ. ວິທີສ້າງຄືເກົ່າ ກົດກັອບປີ້ອອກມາ ອອລເຕີເນດຄ້າງໄວ້. ອັນນີ້ຈະເປັນໜ້າປົກຂອງມັນ ຈະເປັນໜ້າປົກຂອງໜັງສື ແລ້ວສີລຸ່ມຈະເອົາເປັນສີທີ່ເຂັ້ມກວ່າ ມາດູດເອົາສີທີ່ເຂັ້ມກວ່າ. ສີທີ່ເຂັ້ມກວ່າຈະເປັນ F4257A. ຈາກນັ້ນມາແຕ້ມຄືເກົ່າ ແຕ້ມຄືເກົ່າ. ວິທີການງ່າຍໆເລີຍເນາະ ກັບໄປກັບມາແບບນີ້ແຫຼະ. ດ້ານນີ້ ມາແຕ້ມດ້ານນີ້ອີກ ຈະບໍ່ມີຫຍັງຫຼາຍ. ເຄື່ອງມືທີ່ໃຊ້ກໍເຄື່ອງມືເລັກແທງເກີທູ ແລ້ວກະເພັນທູ ຫຍັງປະມານນີ້ ແລ້ວກະໂໝດຄຳສັ່ງ Bring to Front Send to Back. ຈາກນັ້ນທຳການລວມກຣຸບກ່ອນ ເພື່ອວ່າ ບໍ່ແມ່ນລວມກຣຸບ ລວມເລເຢີ ເພື່ອເວລາໃຊ້ງານແລ້ວບໍ່ຢາກໃຫ້ມັນແຕກໄປໃສເນາະ. ເວລາເຮົາຫຍໍ້ຂະຫຍາຍ ຫຼືວ່າຍ້າຍ ເຮົາຈັ່ງບໍ່ໄດ້ລືມ. ຈະເລືອກເປັນອັນດຽວກໍແລ້ວເລີຍ ເພາະວ່າມັນເປັນວັດຖຸດຽວແລ້ວ. ຈະບໍ່ໄດ້ນຳໄປເລືອກເອົາຫຼາຍອັນ. ຈາກນັ້ນ copy ອອກມາອີກ ໂຕນີ້ເຮົາຈະລວມກຸ່ມໄປເລີຍ copy ອອກມາລວມກຸ່ມໄວ້. ໂຕນີ້ຈະສ້າງເປັນເນື້ອໃນຂອງໜັງສື ຄວາມໜາຂອງໜັງສືຈະເອົາຫຼາຍສ່ຳໃດແລ້ວແຕ່. ຈາກນັ້ນ ວາດ ແຕ້ມວາດຄືເກົ່າ ເຮັດຄືກັນກັບໜ້າປົກ. ຈາກນັ້ນເລືອກວັດຖຸທັງໝົດເລີຍທີ່ຢູ່ໃນນີ້ ທີ່ເປັນເນື້ອໃນຂອງໜັງສື ມາເລືອກ Pathfinder ຈາກນັ້ນຕິກເຄື່ອງມື Unit Pathfinder ຖ້າບໍ່ມີໃຫ້ໄປເປີດເອົາຢູ່ Windows ແລ້ວຫາຄຳວ່າ Pathfinder. ຈາກນັ້ນທຳການປ່ຽນສີເປັນສີຂາວ ຫຍໍ້ຂະຫຍາຍລົງໜ້ອຍໜຶ່ງ ຈະປະມານນີ້. ຈາກນັ້ນນຳໄປປະກົບເຂົ້າກັນ. ນຳໄປປະກົບເຂົ້າກັນ ເລືອກເຄື່ອງມື Align ເພື່ອທຳການຊ່ວຍໃນການ ຂອບຈະໜາປະມານນີ້. ຈາກນັ້ນ ຂໍອະນຸຍາດ ungroup ອອກມາກ່ອນ ລວມກຸ່ມກັນອີກ ເພື່ອຈະທຳການ copy. ສ່ວນໂຕນີ້ຈະເຮັດເປັນຄືບຂອງມັນ ຈະທຳການປ່ຽນສີ ເອົາເປັນສີເຂັ້ມ. ຈະໄດ້ໜັງສືປະມານນີ້. ຈາກນັ້ນຂອບໂຕນີ້ ອັນນີ້ຈະເປັນສັນຂອງໜັງສື ຫຼືວ່າຂອບຂອງມັນ. ດຽວຂໍອະນຸຍາດຊູມເຂົ້າໄປໃກ້ໆ ຈະເປັນສັນ ຫຼືວ່າເປັນຂອບຂອງມັນ. ຕັດແຂນ ໂດຍທີ່ເອົາເມົາສ໌ມາຈິ້ມໄວ້ຄືເກົ່າ. ຈາກນັ້ນນຳ Bring to Front ແລ້ວມັນຈະໄປຢູ່ດ້ານຫຼັງ ມັນຈະໄປຢູ່ດ້ານ ຈະໄດ້ຢູ່ປະມານນີ້. ຈາກນັ້ນມາສ້າງເຄື່ອງ ຈະເອີ້ນໄດ້ວ່າອີ່ຫຍັງ ເຊິ່ງເຮົາຈະບໍ່ຮູ້ ເຮົາກໍບໍ່ຮູ້ເນາະວ່າມັນຄືອີ່ຫຍັງ ຈະຮູ້ແຕ່ວ່າມັນເປັນເຄື່ອງກັ້ນໜັງສື ມາແຕ້ມວ່າ ແຕ້ມ ສຳລັບຕົວນີ້ແມ່ນແຕ້ມບໍ່ງາມກໍຢ່າ ແຕ່ວ່າເຮົາຈະທຳການຕັດອອກຢູ່ແລ້ວ ໂດຍທີ່ມີ Pathfinder ຄລິກທີ່ໄວ້ ເລືອກ Ungroup ຕັດຊິ້ນສ່ວນນີ້ອອກ ນີ້ຈະໄດ້ຢູ່ປະມານນີ້. ຈາກນັ້ນຫຍໍ້ຂະຫຍາຍເຂົ້າໄປ ຈາກນັ້ນໝູນ ຕັດ ຫຍໍ້ຂະຫຍາຍໃຫ້ມັນ ມັນຈະເປັນເຄື່ອງກັ້ນໜັງສືເນາະ. ຈາກນັ້ນທຳການ copy ອອກມາ ແລ້ວຕົວນີ້ຈະທຳການລວມກຸ່ມໄປເລີຍ. ຕົວນີ້ເຮົາຈະທຳການປ່ຽນສີ ສີຕົວນີ້ຈະເປັນສີນີ້. ສຳລັບສີພື້ນຈະເປັນສີທີ່ແກ່ກວ່າ ດູດເອົາສີເກົ່າ ແລ້ວມາທຳການປ່ຽນໂຄດສີ ຈະເອົາເປັນສີທີ່ແກ່ກວ່າ ຈະໄດ້ຢູ່ປະມານນີ້. ຈາກນັ້ນພື້ນຕົວນີ້ກໍທຳການດູດສີ ເອົາສີທີ່ແກ່ກວ່າ ຈຸດນີ້ຄືກັນ ສອງຈຸດຈະເອົາເປັນສີທີ່ແກ່ກວ່າຄືກັນ. ໂຄດ ດຽວເຮົາຈິ້ມຜິດເນາະ. ໂຄດຂອງສີທີ່ແກ່ກວ່າຈະເປັນ 0291BC ໂຄດຂອງສີອ່ອນຈະເປັນ 00AEEF. ຈາກນັ້ນທຳການລວມກຸ່ມໄວ້ ຈາກນັ້ນເອົາມາປະກົບເຂົ້າກັນ ມາປະກົບເຂົ້າກັນ ເລືອກ Bring to Front. ເອົາປຶ້ມມາກອງກັນກ່ອນ ແລ້ວເລືອກມືເລີຍ ເຊັດຕຳແໜ່ງມາ. ຈາກນັ້ນສ້າງເງົາມັນໜ້ອຍໜຶ່ງ ໃຊ້ເຄື່ອງມື Ellipse Tool ແລ້ວວາດລົງມາ ຈະໃຊ້ເປັນສີດຳ ແລະ ລົດ Opacity ລົງມາເຫຼືອປະມານ 40 ກໍໄດ້ເນາະ. ຈາກນັ້ນເອົາໝວກຂຶ້ນມາທັບມັນ ກໍຄື Bring to Front. ຈາກນັ້ນລາກວັດຖຸທັງໝົດ ກົດ Ctrl G ທຳ ກັນ ລວມກຸ່ມ ແລ້ວຂະຫຍາຍລົງໄປ. ເອົາ ສຳລັບຄລິບນີ້ຈົບລົງພຽງເທົ່ານີ້. ຖ້າຫາກວ່າໝູ່ເພື່ອນຄົນໃດບໍ່ເຂົ້າໃຈ ຫຼືວ່າເກີດຄວາມສົນໃຈ ສາມາດຖາມໄດ້ຕາມຊ່ອງທາງຂໍ້ມູນທີ່ເຮົາໄດ້ໃຫ້ໄວ້ໃນທ້າຍຄລິບ. ສຳລັບຄລິບນີ້ຂໍຂອບໃຈ.